ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນປະຈຳປີ 2025 ແລະ ທິດທາງແຜນການປີ 2026 ໄດ້ຈັດຂຶ້ນໃນວັນທີ 18 ກຸມພາ 2026 ນີ້ ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພັນແສງ ວິພາວັນ ຫົວໜ້າພະແນກການເງິນແຂວງ, ມີບັນດາພະນັກງານວິຊາການສ່ວຍສາອາກອນປະຈຳແຂວງ, ຫ້ອງການການເງິນເມືອງ ເຈັດຕົວເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງສະຫຼຸບການຈັດຕັ້ງປະຕິບັດວຽກງານສ່ວຍສາອາກອນປະຈຳປີ 2025 ແລະ ວາງທິດທາງແຜນການປີ 2026. ມາຮອດວັນທີ 31 ທັນວາ 2025 ທົ່ວແຂວງມີຖານລາຍຮັບຈາກຫົວໜ່ວຍທຸລະກິດທັງໝົດ 4,867 ຫົວໜ່ວຍ. ໃນນີ້ແຂວງຄຸ້ມຄອງ 953 ຫົວໜ່ວຍ, ສ້າງຂຶ້ນໃໝ່ 122 ຫົວໜ່ວຍ, ເມືອງຄຸ້ມຄອງ 3,914 ຫົວໜ່ວຍ, ອອກໃບຢັ້ງຢືນການມອບອາກອນ 502 ຫົວໜ່ວຍ ແລະ ຄ້າງອອກໃບຢັ້ງຢືນ 329 ຫົວໜ່ວຍ. ໃນນັ້ນຫົວໜ່ວຍຫັນເຂົ້າລະບົບອາກອນມູນຄ່າເພີ່ມໃໝ່ຈຳນວນ 118 ຫົວໜ່ວຍ, ເກັບລາຍຮັບອາກອນທີ່ດິນພາສີທີ່ດິນປີ 2025 ຈຳນວນ 107,552 ຕອນ, ໃນນີ້ດິນປູກສ້າງ 51,983 ຕອນ, ເນື້ອທີ່ 42,500 ກວ່າຕາແມັດ, ດິນກະສິກຳ 55,569 ຕອນ, ເນື້ອທີ່ 85,900 ກວ່າເຮັກຕາ. ປ້ອນຂໍ້ມູນຕອນດິນເຂົ້າໃນລະບົບໄດ້ທັງໝົດຈຳນວນ 66,946 ຕອນ, ຍັງຄ້າງຈຳນວນ 40,606 ຕອນ. ພາຫະນະທັງໝົດ 47,206 ຄັນ, ໃນນີ້ລົດໃຫຍ່ 8,591 ຄັນ, ລົດຈັກ 38,615 ຄັນ. ແຜນລາຍຮັບປີ 2025 ທັງໝົດ 500 ກວ່າຕື້ກີບ, ແຜນດັດແກ້ 571 ກວ່າຕື້ກີບ, ປະຕິບັດໄດ້ທັງໝົດ 681 ກວ່າຕື້ກີບ, ເທົ່າກັບ 120 ກວ່າສ່ວນຮ້ອຍຂອງແຜນປີ ແລະ ເທົ່າກັບ 119 ກວ່າສ່ວນຮ້ອຍຂອງແຜນດັດແກ້. ສົມທຽບໄລຍະດຽວກັນຂອງປີຜ່ານມາເທົ່າກັບ 122 ກວ່າສ່ວນຮ້ອຍ, ເປັນເງິນ 100 ກວ່າຕື້ກີບ ແລະ ວຽກງານອື່ນໆ. ພ້ອມກັນນີ້ໃນກອງປະຊຸມ, ຕາງໜ້າຈາກພະແນກການທີ່ກ່ຽວຂ້ອງຍັງໄດ້ປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດການເກັບລາຍຮັບຢູ່ພະແນກຂອງຕົນຕໍ່ກອງປະຊຸມນຳອີກ.